ເປັນຈັ່ງໃດ? ກາບທັກທາຍສະບາຍດີພີ່ນ້ອງທ່ານຜູ້ຊົມເນາະ. ມື້ນີ້ເຮົາກະມາຊ່ວຍອ້າຍປ້ານຄັນນາຄືເກົ່າພີ່ນ້ອງ. ຈາກມື້ນັ້ນເຮົາໄປຊ່ວຍເພິ່ນແລ້ວ ແຕ່ວ່າມັນແລ້ວແລ້ວມື້ນັ້ນ ແຕ່ວ່າມື້ວານນີ້ມັນອັນນັ້ນອີກ ມັນລຸອີກ. ໂອ້ ແຮງໜັກກວ່າເກົ່າພີ່ນ້ອງ. ຈັກຊິເຮັດແນວໃດມັນຈຶ່ງຊິຢູ່ເນາະ. ອັນນີ້ກະມາກັບທີມງານເກົ່າ. ອໍໂທ້ ມັນເຈື່ອນອີກແລ້ວພີ່ນ້ອງ. ເປັນຈັ່ງໃດ? ງານໜັກຄືເກົ່າເນາະ. ງານໜັກຄືເກົ່າ. ໂອ້ຍ ຕາຍແລ້ວ. ໂອ້ ບົກລົດ ມາ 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 ມາ. ນີ້ເປັນວິທີການປ້ານຄັນນາເນາະ ຂອງບ້ານນາຍາວເຮົາ ປະຊາຊົນບ້ານນາຍາວເຮົາ. ປູກກັນຍາວນານເດີ ອັນນີ້ເດີ. ອັນນີ້ເລີ່ມຕົ້ນໂຄງການ. ໂອ້ ໜັກສາຫັດພີ່ນ້ອງ. ໃສ່ເຂື່ອນເດີ ໃສ່ເຂື່ອນ ເຂື່ອນອັນນ່າ ຫ້ວຍ ຫ້ວຍເຣວັງ ຫ້ວຍເຣວັງ ແຕກຂຶ້ນນີ້ເດີ ຕຽມໄປຊົນໄຟເດີ ຕຽມເດີ ໄລຍະແຕກ ໄລຍະກາງ ໂອ້ ເປັນນ້ຳຕົກຕາດ ຕາດນາຍາວ ຕ້ອງຮອດພີ່ນ້ອງ. ໂອ້ ນີ້ແຫຼະວິທີການປ້ານຄັນນາເນາະ. ມັນອອກບ່ອນນີ້ ມັນລຸບ່ອນນີ້ອີກ. ເຮັດສອງຮອບເລີຍນີ້. ຮອດຍາມແລງເນາະ ປະມານ 5 ໂມງ. ບໍ່ຢູ່ ບໍ່ຢູ່ ບໍ່ເລືອກ ບໍ່ຢູ່ເນາະ. ກິດຈະກຳໃຫຍ່ ຫຼາຍເຂື່ອນນຳລົງ ກິດຈະກຳໃຫຍ່ເພິ່ນ. ໂອ້ ໂອ້ ໜັກຫຼາຍພີ່ນ້ອງ. ພີ່ນ້ອງເອີຍ ໜັກໜາສາຫັດພີ່ນ້ອງ. ສອບມັນກະໜັກ ສອບມັນກະໜັກ ໜັກປະມານ 60 70 ໂລນີ້ແຫຼະ ໜັກກວ່າເຂົ້າອີກ. ໂອ້ ໜັກກວ່າສອບເຂົ້າ ນີ້ນະ. ໂອ້ ບໍ່ວ່າເລີຍ. ໂອ້ ໜັກໜາສາຫັດເນາະ. ນີ້ແຫຼະວິຖີຊີວິດຊາວນາເນາະ ຕົກກ້າ ດຳນາ ໄຖນາ ບັດເກີດເລື່ອງນີ້ຍັງຊິປ້ານຄັນນາອີກ. ໂອ້ ປັນຈັ່ງໃດ ເມື່ອຍແຮງບໍ່? ບໍ່ໄດ້ເມື່ອຍປານໃດ ໜ້ອຍໜຶ່ງ. ໜ້ອຍໜຶ່ງບໍ່? ຄວາມຮູ້ສຶກເຈົ້າເດ? ຈະຊິຖາມຄວາມຮູ້ສຶກ ມັນຊິຕາຍແລ້ວນີ້. ເມື່ອຍແຕ່ກໍສູ້ຄືເກົ່າຫັ້ນແຫຼະ ເຮັດຈັ່ງໃດລະ. ຄລິບນີ້ກໍຈົບສ່ຳນີ້ ມີຫຍັງຊິຝາກພີ່ນ້ອງຝັ່ງລາວ ແລ້ວກໍຝັ່ງໄທ? ໂອ້ ກໍຢ່າລືມຕິດຕາມແດ່ເດີ ກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ.